ເງິນຄ່າໂທຜ່ານແອັບວີເພ. ເຂົ້າມາເມນູໜ້າຫຼັກແລ້ວ ສັງເກດເບິ່ງວ່າເງິນໃນຫ້ອງຈີພອຍມີຫຼືບໍ່. ຖ້າມີກໍສາມາດເລື່ອນໄປຫາເມນູເຕີມມູນຄ່າໂທ ແລ້ວເຕີມເງິນມືຖື, ຄລິກໃສ່ເຕີມເງິນມືຖືເນາະ. ແລ້ວກ່ອນເຕີມໃຫ້ໃສ່ຄຳວ່າ 20 ກ່ອນເນາະ, ຕາມດ້ວຍເບີ. ເບີທີ່ເຄີຍເຕີມມັນຈະໂຊຂຶ້ນມາ ກະຄລິກເອົາເລີຍເນາະ. ແລ້ວກະມາເລືອກການເຕີມມູນຄ່າໂທ. ຢູ່ໃນນີ້ມີທັງໝົດ 5000, 10,000, 25,000, 50,000 ແລະ 100,000. ເຮົາມາເຕີມ 10,000 ເຮົາກໍກົດໃສ່ 10,000. ຖືວ່າສຳເລັດເນາະ.